ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຈະໄປຊື້ໜໍ່ໄມ້ເນາະ ເພື່ອຈະມາແຕ່ງກິນ. ອັນນີ້ຄືດ້ານນອກຂອງຕະຫຼາດລາວ ແລ້ວກໍເສັ້ນທາງ 450 ປີເນາະທ່ານຜູ້ຊົມ. ຕໍ່ໄປ ອັນນີ້ຄືບ່ອນຝາກລົດ. ຕໍ່ໄປເຮົາຈະພາທ່ານຜູ້ຊົມເຂົ້າໄປເບິ່ງດ້ານໃນເນາະ. ອັນນີ້ຄືເຂົ້າສານ ແລ້ວກໍມີແມ່ຄ້າເພິ່ນຂາຍຢູ່ນີ້ເນາະ ແລ້ວກໍມີຜັກຫຍ້າ ແລ້ວກໍປູປາເນາະ ນານາຊະນິດ ແລ້ວກໍຫຼາຍສິ່ງຫຼາຍຢ່າງທີ່ວ່າໃນຕະຫຼາດລາວເນາະ. ຕອນນີ້ຄືຂ້າພະເຈົ້າກຳລັງຊື້ໜໍ່ໄມ້ເນາະ ໜໍ່ໄມ້ເຜັກ ໜໍ່ໄມ້ທີ່ວ່ານ້ອຍໆ ແລ້ວກໍເພິ່ນຂາຍໃນລາຄາ 20,000 ເນາະ. ແລ້ວກໍຂ້າພະເຈົ້າກໍໄດ້ເລືອກເຄື່ອງແກງໜໍ່ໄມ້ນຳເພິ່ນເນາະ ຊື້ເປັນຊຸດໜຶ່ງ ແລ້ວກໍຊື້ຜັກຄະ ຫຼືວ່າຜັກເນົ່າເນາະ ເພິ່ນແຖມໃຫ້ ໂຕນີ້ເພິ່ນແຖມໃຫ້. ໂອ້ ພໍ່ຄ້າເພິ່ນໃຈດີເນາະ. ອັນນີ້ກໍຄືໜໍ່ໄມ້ເນາະ ແລ້ວກໍຊື້ນ້ຳຢານາງເນາະ ເພື່ອຈະແກງໜໍ່ໄມ້. ອັນນີ້ກໍຄືສະພາບບັນຍາກາດຢູ່ໃນຕະຫຼາດລາວ. ໂອ້ ມີຊີ້ນໝູ ຊີ້ນເປັດ ຊີ້ນໄກ່ເນາະ ຫຼາຍໆເຍືອງຢູ່ໃນນີ້ ມີຄົບຊຸດ ມີຜັກບົ້ງ ຜັກກາດ ຜັກກະຫຼ່ຳ ແລ້ວກໍໝາກປອກ ໝາກປີ ມີຫຼາຍໆຢ່າງເນາະທ່ານຜູ້ຊົມ. ເຊິ່ງມີຄົນເຂົ້າເບິ່ງຫຼາຍຢູ່ໃນນີ້ນະ ມີແຕ່ຄົນລາວ ແລ້ວກໍຄົນຕ່າງປະເທດທີ່ວ່າມາຊື້ສິນຄ້າລາວເນາະ. ຢູ່ໃນນີ້ມີຄົບຊຸດເນາະທ່ານຜູ້ຊົມ. ອັນນີ້ກໍຄືຫົວຜັກບົ່ວ ຜັກທຽມ ແລ້ວກໍເຂົ້າເປືອກ ເຂົ້າສານ. ສ່ວນນີ້ກໍມີນ້ຳມັນພວກນ້ຳມັນພືດເນາະ. ນີ້ກໍຄືນ້ຳເຜິ້ງປ່າທີ່ວ່າເພິ່ນເອົາມາສົດໆ ແລ້ວກໍມີໝາກໄມ້ ໝາກຂອກ ໝາກຂາມ. ອັນນີ້ກໍຄືເຄື່ອງທີ່ວ່າຂ້າພະເຈົ້າຊື້ຄົບຊຸດ ແລ້ວກໍກຽມເດີນທາງ. ນີ້ຄືຮອດຫ້ອງທ່ານຜູ້ຊົມເນາະ. ນີ້ກໍຄືເຄື່ອງຂັ້ນຕອນການເຮັດແກງໜໍ່ໄມ້ ເອົານ້ຳໃສ່ ແລ້ວກໍກະເບືອໃສ່ ແລ້ວກໍຄົນໆໆ ຄົນໃນຄົກກ່ອນເນາະ ເພື່ອໃຫ້ຕິດຄົກ ແລ້ວກໍເພື່ອໃຫ້ນົວທີ່ວ່າເຮົາຕຳໄປແລ້ວນັ້ນ ຖອກລົງໝໍ້. ຈາກນັ້ນກໍເອົາໜໍ່ໄມ້ໃສ່ທີ່ວ່າຂ້າພະເຈົ້າຕົ້ມແລ້ວເນາະທ່ານຜູ້ຊົມ. ຢ່າລືມຕົ້ມເດີທ່ານຜູ້ຊົມ. ຕໍ່ໄປກໍຄົນໆໆ ແລ້ວກໍເອົາໝາກອຶໃສ່ເນາະ ເພື່ອມັນຫອມ ແລ້ວກໍມັນນົວ. ໝາກອຶ ແລ້ວກໍເອົາແປ້ງນົວໃສ່ ແປ້ງນົວໃສ່ ແລ້ວກໍຄົນໆໆໆ ຢູ່ຫັ້ນນະທ່ານຜູ້ຊົມ ເພື່ອໃຫ້ມັນນົວ. ຈາກນັ້ນກໍໄດ້ເປີດຝາໝໍ້ເບິ່ງ ແລ້ວກໍຄົນຄືເກົ່າເນາະທ່ານຜູ້ຊົມເນາະ. ຄົນໆ ເພື່ອໃຫ້ມັນແຊບມັນນົວແຫຼະ. ຈາກນັ້ນເອົານ້ຳປາແດກໃສ່. ໂອ້ ສິ່ງທີ່ວ່າຂາດບໍ່ໄດ້ກໍຄືປາແດກນີ້ແຫຼະ ແກງໜໍ່ໄມ້ ເພື່ອໃຫ້ມັນແຊບນົວເນາະທ່ານຜູ້ຊົມເນາະ. ໂອ້ ແຊບທີ່ສຸດເລີຍຂ້າພະເຈົ້າ. ຈາກນັ້ນກໍໄດ້ໃສ່ໝາກບວບໃສ່ເນາະທ່ານຜູ້ຊົມ ກໍເພື່ອໃຫ້ຫອມຄືກັນໝາກບວບນີ້. ແລ້ວກໍຕື່ມເກືອແປ້ງນົວໃສ່ໜ້ອຍໜຶ່ງ ເພື່ອໃຫ້ມັນນົວ. ຕື່ມໃສ່ ແລ້ວກໍຕື່ມ ແລ້ວກໍນີ້ກໍຄືສຳເລັດແບບເນາະທ່ານຜູ້ຊົມເນາະ. ເອົາ ທ່ານຜູ້ຊົມ ຈົບສ່ຳນີ້ໃນຄລິບຂ້າພະເຈົ້າ. ຂ້າພະເຈົ້າເລີ່ມຫິວແລ້ວກໍກຳລັງຈະກິນເນາະ. ໂອ້ ແຊບຫຼາຍ ຫອມຫຼາຍ. ມາເດີທ່ານຜູ້ຊົມ ຢ່າລືມຝາກກົດໄລກົດແຊ ຕິດຕາມຊ່ອງຂ້າພະເຈົ້າເດີ. ຂໍຂອບໃຈ.